ຂາກັບ ຂາກັບທຸກຄົນ ນີ້ ໂອ້ ມ່ວນຫຼາຍ ມ່ວນຫຼາຍມື້ນີ້ ມາທ່ຽວຈອມພູສະເຫຼົາ ນີ້ ເສັ້ນທາງສະດວກສະບາຍເດີທຸກຄົນ ຜູ້ໃດຢາກມາສຳຜັດ ຢາກມາເບິ່ງວິວງາມໆ ຈອມພູສະເຫຼົາ ວິວງາມອີ່ຫຼີທຸກຄົນ ຜູ້ໃດບໍ່ເຄີຍຂຶ້ນມາເບິ່ງມາຊົມກໍລອງຂຶ້ນມາເດີທຸກຄົນເດີ ມາເບິ່ງວິວຈອມພູ ວິວງາມອີ່ຫຼີທຸກຄົນເອີຍ. ມື້ນີ້ຖືວ່າຂີ່ລົດເລາະຊົມວິວພູສະເຫຼົາເລີຍມື້ນີ້. ຖືວ່າແຕ່ລະຈຸດເພິ່ນກໍຕິດປ້າຍມ້ຽນເດ້ ຕິດປ້າຍມ້ຽນ ຫ້າມຕັດໄມ້ທຳລາຍປ່າ ຫ້າມປູກປ່າ. ນີ້ຖືວ່າກົກໄມ້ເພິ່ນກໍມາປູກໃສ່ຫຼາຍນີ້ ໂດຍສະເພາະແມ່ນກົກຄູນ ສອງຟາກຂ້າງນີ້ມີແຕ່ກົກຄູນນີ້ ເປັນຈຸດເປັນຈຸດ ຕົ້ນຄູນຍາມມັນອອກນີ້ງາມເປັນງາມເດ້. ຊ່ວງບຸນປີໃໝ່ ປີໃໝ່ລາວວ່າຊັ້ນນະ ດອກຄູນຊິເລີ່ມບານແລ້ວຊ່ວງ ວິວງາມອີ່ຫຼີທຸກຄົນ. ດຽວໄປດ້ານນັ້ນຊິເຫັນ ອັນນ່າ ຈອມພູມະໂລງພຸ້ນເດ້ ຈັກເທື່ອຊິຂຶ້ນໄປຖ່າຍຈຸດສູງສຸດຂອງຈອມພູມະໂລງພຸ້ນແຫຼະ ຫີນສອງກ້ອນພຸ້ນແຫຼະ ຊິຂຶ້ນໄປຊົມດ້ານເທິງ. ເບຣກບໍ່ດີປານໃດທຸກຄົນ ມີລົດເພິ່ນຂຶ້ນໄປຊົມຈຸດຊົມວິວເດ້. ງາມອີ່ຫຼີທຸກຄົນ ເທິງພູສະເຫຼົາ ໂອ້ ຄັກໆໆ ເຫັນແຕ່ເພິ່ນເອົາລົງທາງສື່ອອນລາຍ ແຕ່ວ່າບໍ່ໄດ້ຂຶ້ນມາຈັກເທື່ອ ຢູ່ໄກຊື່ ເຮົາບໍ່ໄດ້ຂຶ້ນມາ ແຕ່ວ່າຂຶ້ນມາເບິ່ງຊຸດນີ້ ໂອ້ ງາມອີ່ຫຼີ ຖືວ່າເພິ່ນພັດທະນາສຳເລັດເສັດສິ້ນນີ້ ແຮ່ງຊິມີນັກທ່ອງທ່ຽວ ມີແຂກ ມີຄົນພາຍໃນຕ່າງປະເທດເຮົາ ເຂົ້າມາທ່ຽວມາຊົມຫຼາຍເດ້ທຸກຄົນເອີຍ ເພາະວ່າມັນເປັນຈຸດທີ່ວ່າສວຍງາມ ແຕ່ກໍເປັນຈຸດທີ່ວ່າມັນຢູ່ກັບ ອັນນ່າ ຕົວນະຄອນປາກເຊໂລດນະ. ມັນຢູ່ໃກ້ກັບຕົວນະຄອນປາກເຊໂລດ. ຕົວນີ້ຂາລົງເດ້ທຸກຄົນ ຂາກັບ ເສັ້ນທາງກໍຊິຊັນແດ່. ຈຸດນີ້ຖືວ່າຊັນສຸດແລ້ວ ຄ່ອຍສຸດແລ້ວ. ຄ່ອຍລົງກໍສຸດຍອດແລ້ວເດ້. ຊື່ນ ກະຊິໄດ້ທັງສຸຂະພາບ ສຸຂະພາບກະຊິດີແຫຼະ ໄດ້ມາແລ່ນອອກກຳລັງກາຍ ແລະເຮົາກະຊິໄດ້ເຫັນຈຸດຊົມວິວງາມ ຊີວິດ ຫຼືວ່າຈິດໃຈເຮົາກະຊິປອດໂປ່ງ ສົດໃສ ຊິມີຄວາມສຸກຫັ້ນແຫຼະທຸກຄົນ. ລອງມາສຳຜັດເບິ່ງເດີ ຜູ້ໃດຢູ່ໄກ. ນີ້ຄືເສັ້ນທາງ ຕອນບ່າວເຜີຍຂາກັບນີ້ ກະເລີຍຖ່າຍວິວຕາມສາຍທາງໃຫ້ທຸກຄົນໄດ້ເຫັນ. ນີ້ ບ່າວເຜີຍມາຮອດດ່ານລຸ່ມແລ້ວທຸກຄົນ ດ່ານລຸ່ມແລ້ວ ຮອດດ່ານລຸ່ມແລ້ວ. ຫຼັງຈາກເຮົາລົງມາແຕ່ດ່ານເທິງພຸ້ນທຸກຄົນເອີຍ ມາຮອດດ່ານລຸ່ມກະຊິເຫັນພາບຈຳລອງຂອງວັດພູຈຳປາສັກ ແລະກະເພິ່ນຂຽນຄຳຂວັນຂອງແຂວງຈຳປາສັກໄວ້ຢູ່ທາງຂຶ້ນເທິງພູສະເຫຼົານີ້ແຫຼະເນາະ. ເພິ່ນຂຽນວ່າ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງຕົ້ນຄອນ ສີພັນດອນ ເຮືອນ້ຳ ເປັນຄຳຂວັນຂອງແຂວງຈຳປາສັກ. ນີ້ຄືດ່ານລຸ່ມເນາະ ກະຊິເຫັນພາບຈຳລອງຂອງວັດພູນີ້ເນາະ. ເອົາ ສຳລັບຄລິບນີ້ ບ່າວເຜີຍກະຊິຂໍຈົບຄລິບພຽງສ່ຳນີ້ເດີທຸກຄົນເດີ. ໂຊກໝານລ່ຳລວຍທຸກຄົນ.